ສະບາຍດີ, ພົບກັບຊ່ອງອຸດົມໄຊໄລຟ໌ສະຕາຍ. ມື້ນີ້ເຮົາຈະພາທ່ານຜູ້ຊົມໄປພົບກັບພາບບັນຍາກາດຂອງການຕີເຂົ້າໄຮ່, ເຊິ່ງຈະເປັນແນວໃດນັ້ນ ຕິດຕາມກັນໄດ້ເລີຍ. ນີ້ແມ່ນເຂົ້າໄຮ່ທີ່ວ່າກ່ຽວແລ້ວ ຕາກແຫ້ງແລ້ວ ທີ່ພວກເຮົາຈະໄດ້ພາກັນຫອບເຂົ້າກອງ ກອງໄວ້ຈົນຕີເນາະ. ແມ່ນວິທີຕີເຂົ້າ. ສາທິດດີໆ ເຮົາຈະມາສາທິດວິທີຕີເຂົ້ານະ ກໍຄືມັນຈະມີແປ້ນໄມ້ຄ້ຳສຳລັບເອົາໄວ້ຮອງຕີເຂົ້າ ເພື່ອໃຫ້ເຂົ້າຫຼົ່ນຢູ່ໃນບໍລິເວນໃກ້ຫັ້ນ. ຊ່ວຍກັນຄົນ ອັນນີ້ເນາະ ທ່ານຜູ້ຊົມ ວິທີດັ້ງເດີມເນາະ. ການຕີເຂົ້ານັ້ນຂາດບໍ່ໄດ້ອຸປະກອນ ນັ້ນກໍຄືກະດົ້ງຟັດເຂົ້າ ແລ້ວກະແປ້ນຮອງສຳລັບຕີເຂົ້າ. ອັນດັບສຸດທ້າຍກໍຄືຫວີ ເວລາເຮົາຈະຫວີເຂົ້າເອົາເສດໄມ້ເສດຫຍັງອອກ ແລະ ອັນນີ້ແມ່ນຄ້ອນຕອກສຳລັບໜີບເຂົ້າແລ້ວຕີ. ຫຼັງຈາກສຳເລັດການຕີແລ້ວ ຕໍ່ໄປກໍຄືການຫວີເຂົ້າ ຫຼື ຟັດເຂົ້າ ເພື່ອເອົາແຕ່ເມັດເຂົ້າເປືອກ ສ່ວນທີ່ເຫຼືອແມ່ນເຮົາຈະຖິ້ມ. ຫຼັງຈາກເພິ່ນຕີແລ້ວ ຕໍ່ມາກໍເປັນວຽກຂອງຜູ້ນີ້ ຄືຟັດເອົາແຕ່ເມັດເຂົ້າ. ຫຼັງຈາກທີ່ເຮົາໄດ້ຫວີເຂົ້າແລ້ວ ເຮົາກໍຕັກໃສ່ເປົາ ເພື່ອ ຫຼັງຈາກນັ້ນເຮົາກໍເອົານຳຂຶ້ນລົດໄຖນາ ເພື່ອໄປປະຢູ່ໃນສາງເຂົ້າ. ແລະ ນັ້ນກໍຄືພາບບັນຍາກາດຂອງການຕີເຂົ້າໄຮ່. ເປັນແນວໃດທ່ານຜູ້ຊົມ? ຫວັງວ່າຈະຖືກໃຈທ່ານຜູ້ຊົມເປັນຢ່າງຍິ່ງ. ຫວັງວ່າຈະໃຫ້ການສະໜັບສະໜູນທາງຊ່ອງຂອງພວກເຮົາກັບອຸດົມໄຊໄລຟ໌ສະໄຕລ໌. ພຽງແຄ່ທ່ານກົດໄລ ກົດແຊ ກົດຊັບສະໄຄຣບ໌ ຫຼື ກົດຕິດຕາມ ເພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໄປ. ຂໍຂອບໃຈ.